ປະທັບແອ ຕັກເຕັມ ບໍ່ໄດ້ຍ່າງ. ເມືອບ້ານອ້າຍມີຄົນອັນນັ້ນຖ່າຍ ອ້າຍຢາກຮູ້ວ່າຈາກປາກນ້ອງ ນ້ອງຊື່ຈັ່ງໃດນີ້? ບໍ່ກ້າຕອບກ້ອງພີ່ນ້ອງເອີຍ ນ້ອງເພິ່ນອາຍພີ່ນ້ອງເອີຍ. ເທົ່ານີ້ກ່ອນພີ່ນ້ອງເອີຍ ນ້ອງເພິ່ນອາຍກ້ອງພີ່ນ້ອງເອີຍ ບໍ່ກ້າປາກນຳພີ່ນ້ອງເອີຍ. ປະທັບແອ ຕັກເຕັມ. ຕິດຳນາຄົນທີ່ 7 9 ວັນກໍບໍ່ຊິ ຕີ ອັນໃດ ຕີ ລາວຕີຫົວໜ້າໝູ່ນະ ອີໂດນະ. ໄປບໍ່? ພີ່ນ້ອງເອີຍ ກໍມື້ນີ້ໄດ້ມາດຳນາຊ່ອຍອາພີ່ນ້ອງເອີຍ ແລ້ວກໍຊ່ອຍປ້າພີ່ນ້ອງເອີຍ. ຊ່ອຍອາແລ້ວລຽບຮ້ອຍ ຊ່ອຍປ້າແລ້ວລຽບຮ້ອຍພີ່ນ້ອງເອີຍ ຍັງແຕ່ອາພີ່ນ້ອງເອີຍ. ກໍຊິໄດ້ມາດຳນາຊ່ອຍເພິ່ນມື້ນີ້ພີ່ນ້ອງເອີຍ ກໍຄາບແລງທ່ານຜູ້ຊົມເອີຍ. ສາວງາມເດ້ພີ່ນ້ອງເອີຍ ມື້ນີ້ມາດຳນາພີ່ນ້ອງເອີຍ. ຣີວິວ ຣີວິວ ຕຸກເຂົ້າກ່ອນ ຕຸກ ຕຸກ. ຕຸກ ຊື່ຈັ່ງໃດເນາະ ເສື້ອບົວນີ້ ຍ່າງໄປເລີຍບັດນີ້. ຊື່ຕຸກຕາ. ຊື່ຕຸກຕາເນາະ. ໄດ້ຢູ່ບຸນຢູ່ກາງນາ. ຫາວຕັ້ງແຕ່ 1 ໂມງ. ພີ່ນ້ອງ ຕອນນີ້ກຳລັງຊິໄດ້ລົງນາພີ່ນ້ອງ. ຕັດຕົວໃດຂອງປ້າຮີຂອງຄຳແປດ ຊູມໄດ້ບໍ່? ໄດ້ ໄດ້ ນີ້ ແຕ່ວ່າ ລູກ ເອົ້າ ກິນນ້ຳມາພີ້ຕິນາງ ຂຶ້ນມານີ້ຕິ ເອົ້າ ເປັນສັ່ງກ້ອງຊື່ ບໍ່ເຄີຍເຂົ້າກ້ອງ. ຄືວ່າເຫັນໄວ. ບໍ່ໄດ້ຍ່າງ. ສາວຜູ້ອາຍກ້ອງພີ່ນ້ອງເອີຍ. ບັນຍາກາດຍາມບ່າຍໂມງພີ່ນ້ອງ. ເອມมี่ແຮງຮອດບໍ່ຕີງ. ເອົາ ເອົາ ຕົກ. ເຈົ້າກໍມາ ເຈົ້າບໍ່ຕື່ນ. ເຂົ້າໄປເລີຍ. ພີ່ນ້ອງເອີຍ ຜ່ານການທີ່ພວກເຮົາໄດ້ລົງມາ ພີ່ນ້ອງເອີຍ ໄດ້ສອງໄຮ່ຕາມຊອມໄປ. ຕັດ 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 ໃຫ້ກໍຕັດອີກບໍ່? ຄົນມາຍັງມີໃຫ້ຕັດ. ເອົ້າ ມັນກໍລອບຄອບເບິດແລ້ວຫວາ. ຕັດ. ສາວລາວພີ່ນ້ອງເອີຍ ສາວຕຸກ ນ້ອງຕຸກພີ່ນ້ອງເອີຍ. ເພິ່ນອາຍກ້ອງພີ່ນ້ອງເອີຍ. ຕັດແລ້ວຕົວນີ້ ໝອກຕົວນີ້ນະ ຄືມັນງອກ. ອາເພິ່ນຫຼົກກາພີ່ນ້ອງ ກາກັບປ້າພີ່ນ້ອງ ກໍຖືວ່າກາເຂົາເຈົ້າງາມພີ່ນ້ອງ ພີ້ ສູງທ່ານຜູ້ຊົມເອີຍ. ພີ່ນ້ອງ ຕອນນີ້ເຮົາກໍໄດ້ 5 ໄຮ່ພີ່ນ້ອງ ຄາບແລງທ່ານຜູ້ຊົມເອີຍ 5 ໄຮ່ 5 ໄຮ່ໃຫຍ່ພໍສົມຄວນທ່ານຜູ້ຊົມເອີຍ. ພີ້ ຕອນນີ້ກໍໄດ້ເລີກແລ້ວພີ່ນ້ອງ ຄົນດຳກໍປະມານເຈັດແປດຄົນພີ່ນ້ອງ. ບັນຍາກາດຍາມແລງທ່ານຜູ້ຊົມເອີຍ. ຫຼັງຈາກພວກເຮົາດຳພີ່ນ້ອງ ກະຍັງບໍ່ທັນໄດ້ຂ້າພີ່ນ້ອງ ເພິ່ນຍັງຄາໄຖທ່ານຜູ້ຊົມເອີຍ. ຍັງສອງໄຮ່ເພິ່ນໄຖປະພີ່ນ້ອງ ເພິ່ນບໍ່ທັນໄດ້ຂ້າພີ່ນ້ອງ ເຮົາກໍເລີຍຖ້າ. ໂທ້ ຫົກລຳ ຢ່າເອີຍ ແມ່ຂ້ອຍ ຈົນວ່າມາປາຍ ພີ້ ຊຳພີ້ ທຳມະດາບໍ່ ຈະວ່າ ພວກມັນໄວ ໄດ້ທີໜຶ່ງ ເຮັດຈັ່ງໃດໄດ້ ປັກນຳຫຼັງໝູ່ ຂ້ອຍບໍ່ເສຍປຽບຢູ່ນີ້ນະ ຂ້ອຍໄດ້ທີໜຶ່ງ. ໄດ້ທີໜຶ່ງ ທີໜຶ່ງ ທີໜຶ່ງຕະຫຼອດ ສະບາຍຮະ. ສາມສາ ຖ້າຂາດນ້ຳພີ່ນ້ອງ ເຮົາກໍມາຫຼົກກາພີ່ນ້ອງເອີຍ ກໍຊ່ວຍອ້າຍໆນ້ອງໆພີ່ນ້ອງ ລົງປາເອົາອາພີ່ນ້ອງ. ໄປເບິ່ງຄວາຍ ໄລ່ຄວາຍ. ເອົາມືນີ້ບໍ່ໝົດທີ່ນ້ອຍເດ້ນີ້ ລາຄາເທົ່າໃດນະ? ຮອດຫັ້ນ ຮອດຫັ້ນ. ເພື່ອນລະມີເກີບ ມັນຂ້ອຍລະບໍ່ມີເກີບ ວ່າຂ້ອຍ ຂ້ອຍລະບໍ່ ຂ້ອຍລະບໍ່ມີສັກຈຸດ ແຕ່ຊິມາຫາເນາະ ດຳນາ ຄືອ້າຍໃຫຍ່ຢູ່ ຫຼາຍຄົນ ຫຼາຍຄົນຄືແນວນີ້ນີ້ ແບບວ່າບໍ່ມີຜູ້ຫຼົກກາບ ດຳພ້ອມກັນໝົດ ແລ້ວນີ້ລະວືນ ບໍ່ແລ້ວຊິນ້ອຍລະ ແລ້ວຊິຕະກ້າ ດຳຜູ້ຂ້ອຍແລ້ວ. ວ່າຄັນວ່າເຕະບູບູມຄືເຈັດອຽກຄືເຈັດເປັດຈຸນຳຮູ້. ມາເດ້ ຢູ່ວ່າຄົນໜຶ່ງເຂົາມາເຂົາໄວ້ໄວ້ແລ້ວ ຕາຍແລ້ວ ຂ້ອຍມື້ນັ້ນຈະວ່າ ບໍ່ແລ້ວ ຂ້ອຍກໍ ພວກເຂົາບໍ່ມາກໍຜົວຂ້ອຍ. ຊິວ່າຊ່າງ ໝູ່ກໍວ່າແນວນັ້ນແຫຼະ ໝູ່ກໍບອກແນວນັ້ນແຫຼະ ມາໝົດສອງຫັ້ນແຫຼະ. ອັນປານາງວ່າ ບໍ່ມາກໍບໍ່ມານອນ. ຂ້ອຍຊິວ່າ ຖ້າເຂົາໂລດບໍ່ມາ ກໍເຈົ້າມາ. ອັນນີ້ກໍວ່າ ເພິ່ນຈະອາບນ້ຳກິນຕົ້ມຫວາ. ພີ່ນ້ອງ ຕອນນີ້ພວກເຮົາກໍຊິໄດ້ເມືອພີ່ນ້ອງ ເດີນທາງກັບບ້ານຕາມຊ່ອງ. ກໍແມ່ນແຫຼະ ຫາແຕ່ລີ້ນກະດູກ. ໄປ ຍ່າງ ໄປ ຍ່າງເລີຍ ຍ່າງເລີຍ ຣີວິວ. ພີ່ນ້ອງ ຊິໄດ້ເດີນທາງກັບພີ່ນ້ອງ. ກຣອກ ເປັນຫວັດ. ຂຶ້ນຫວັດແຮງເລີຍ. ຕົ້ມຫຼາຍ ຕົ້ມເຮົາອາຍ ໄປ ແລະ ລຳໂບ ມີລຳໂບ. ສາວລາວອາບນ້ຳພີ່ນ້ອງເອີຍ ໃຫ້ອ້າຍຖ່າຍແດ່ກ່ອນອ້າຍຊິເມືອ. ຢູ່ໃສເຮືອນເຈົ້າຕຸ ເບິ່ງເໜືອນີ້ບໍ່? ກິນຫ້າກ່ອງແດ່ ເຂີນກ້ອງພີ່ນ້ອງ ຄົນບໍ່ເຄີຍເຂົ້າກ້ອງ ບໍ່ທັນມີໃຜມາຖ່າຍນ້ອງຫວາ? ເອົາ ຄິດວ່າເມືອບ້ານອ້າຍມີຄົນອັນນັ້ນຖ່າຍ. ສາວ ອ້າຍຢາກຮູ້ວ່າຈາກປາກນ້ອງ ນ້ອງຊື່ຈັ່ງໃດນີ້? ຊື່ຈັ່ງໃດນໍ? ບອກອ້າຍແດ່. ບໍ່ກ້າຕອບກ້ອງພີ່ນ້ອງເອີຍ ນ້ອງເພິ່ນອາຍພີ່ນ້ອງເອີຍ. ເທົ່ານີ້ກ່ອນພີ່ນ້ອງເອີຍ ນ້ອງເພິ່ນອາຍກ້ອງພີ່ນ້ອງເອີຍ ບໍ່ກ້າປາກນຳພີ່ນ້ອງເອີຍ ມີແຕ່ຍິ້ມໃສ່ພີ່ນ້ອງ. ນ້ອງເພິ່ນນິໄສດີພີ່ນ້ອງເອີຍ ດຸໝັ່ນພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຊິໄດ້ເດີນທາງກັບພີ່ນ້ອງເອີຍ ເດີນທາງກັບບ້ານພີ່ນ້ອງເອີຍ. ກໍຫຼັງຈາກທີ່ພວກເຮົາກໍໄດ້ໄປຊ່ວຍປ້າພີ່ນ້ອງເອີຍ ຊ່ວຍປ້າກັບຊ່ວຍອາຄາບແລງພີ່ນ້ອງເອີຍ ເຮົາກໍຊິໄດ້ເດີນທາງກັບບ້ານພີ່ນ້ອງເອີຍ ຫຼືວ່າເມືອເຮືອນຕາມຊ່ອງເອີຍ. ຄລິບນີ້ກໍຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ຕິດຕາມຮັບຊົມຄລິບຊ່ອງນ້ອຍບ້ານລາວໃຕ້ພີ່ນ້ອງເອີຍ ແຕ່ຕົ້ນຈົນຈົບພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.